ໃນວັນທີ 5 ມິຖຸນາ 2026 ນີ້, ທ່ານນາງ ສວນສະຫວັນ ວິຍະເກດ ກຳມະການສູນກາງພັກ, ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ ພ້ອມຄະນະນຳຈາກກະຊວງວັດທະນະທຳ ແລະ ການທ່ອງທ່ຽວ, ທ່ານນາງ ເຕລະວັນ ແກ້ວພິລະວັນ ກຳມະການພັກແຂວງ, ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງຈຳປາສັກ ພ້ອມຄະນະນຳຂອງພະແນກ ຮ່ວມກິດຈະກຳປູກຕົ້ນໄມ້ຢູ່ສວນວັດທະນະທຳຫຼັກ 7 ແຂວງຈຳປາສັກ ເພື່ອສົ່ງເສີມການອະນຸລັກສິ່ງແວດລ້ອມ ແລະ ເພີ່ມພື້ນທີ່ສີຂຽວ. ກິດຈະກຳດັ່ງກ່າວຈັດຂຶ້ນເນື່ອງໃນໂອກາດວັນສິ່ງແວດລ້ອມໂລກ ວັນທີ 5 ມິຖຸນາ, ວັນສິ່ງແວດລ້ອມແຫ່ງຊາດ ແລະ ວັນປູກຕົ້ນໄມ້ແຫ່ງຊາດ ປະຈຳປີ 2026 ໂດຍມີຈຸດປະສົງເພື່ອຟື້ນຟູພູມິທັດຂອງຕົວເມືອງໃຫ້ມີຄວາມຂຽວງາມ, ສະອາດ ແລະ ເປັນລະບຽບ, ພ້ອມທັງສ້າງຈິດສຳນຶກໃຫ້ສັງຄົມມີສ່ວນຮ່ວມໃນການປົກປັກຮັກສາສິ່ງແວດລ້ອມ. ການປູກຕົ້ນໄມ້ໃນຄັ້ງນີ້ຖືເປັນການສືບຕໍ່ຂະບວນການອະນຸລັກຊັບພະຍາກອນທຳມະຊາດ ແລະ ສ້າງສະພາບແວດລ້ອມທີ່ດີ ເພື່ອຮອງຮັບການພັດທະນາດ້ານວັດທະນະທຳ ແລະ ການທ່ອງທ່ຽວຂອງແຂວງຈຳປາສັກໃນອະນາຄົດ.